ເປັນຫຍັງມານໍມື້ນີ້? ສະບາຍດີທ່ານໝໍ, ມື້ນີ້ເປັນໄຂ້, ປວດຫົວ ແລ້ວກໍມີອາການໄອ. ເປັນມາໄດ້ຈັກມື້ແລ້ວ? ເປັນມາໄດ້ 3 ມື້ແລ້ວ, ໄປຊື້ຢາມາກິນຢູ່ຮ້ານຂາຍຢາກໍບໍ່ເຊົາ. ໝໍຂໍແທກອຸນຫະພູມກັບແທກຄວາມດັນເບິ່ງກ່ອນວ່າເປັນແນວໃດ. ແລ້ວໄດ້ໄປຢູ່ໃກ້ຄົນຕິດພະຍາດໂຄວິດບໍ່? ອາທິດທີ່ແລ້ວໄດ້ໄປທ່ຽວວັງວຽງຢູ່ກັບໝູ່ ແລ້ວໝູ່ກໍບອກໝໍວານວ່າໃຫ້ກວດພະຍາດໂຄວິດເບິ່ງ, ແຕ່ວ່າກວດແລ້ວມັນກໍຂຶ້ນຂີດດຽວ. ອາການແບບນີ້ຕ້ອງກັກໂຕຢູ່ເຮືອນ, ຫ້າມອອກໄປຫຼິ້ນອີກ 3 ມື້, ລອງກວດພະຍາດໂຄວິດອີກເທື່ອເດີ. ເຈົ້າ ທ່ານໝໍ. ມື້ນີ້ໝໍຈະສັກຢາ ແລ້ວກໍໃຫ້ຢາໄປປິ່ນປົວໄຂ້ ແລະ ຢາແກ້ແພ້ຕາມອາການ. ຖ້າບໍ່ດີຂຶ້ນໃຫ້ມາຫາໄດ້ທັນທີເລີຍ. ແລ້ວຖ້າຕິດພະຍາດໂຄວິດຊິຕາຍບໍ່? ບໍ່ຕາຍ, ບໍ່ຕາຍ, ຖ້າໄດ້ສັກວັກຊີນ ແລະ ໄດ້ຮັບການປິ່ນປົວທີ່ຖືກຕ້ອງ. ໂດຍ, ຂໍຂອບໃຈທ່ານໝໍຫຼາຍໆເດີ.